ບາຍດີໝູ່ເພື່ອນທຸກຄົນ. ໃນຄລິບວິດີໂອນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບການສ້າງຕາຕະລາງໃນ Excel ທີ່ຖືກຕ້ອງເນາະ ທີ່ຖືກຕ້ອງ ໝາຍຄວາມວ່າ ສ້າງຕາຕະລາງແນວໃດ ການບັນທຶກຂໍ້ມູນມັນຈຶ່ງຖືກຕ້ອງ ຈຶ່ງຊັບພອດກັບລະບົບອື່ນໆ ໃນໂປຣແກຣມຄອມພິວເຕີເນາະ. ໂດຍທົ່ວໄປແລ້ວ ຫຼາຍໆທ່ານ ບາງເທື່ອກໍສ້າງຕາຕະລາງແບບນີ້ເນາະ ຖືວ່າຖ້າການສ້າງຕາຕະລາງແບບນີ້ຖືວ່າຖືກຕ້ອງເນາະ ຖືກຕ້ອງ ຍອມຮັບວ່າຖືກຕ້ອງ. ເພາະວ່າເປັນຫຍັງຈຶ່ງເອີ້ນວ່າຖືກຕ້ອງ? ຄືແຖວທາງເທິງຈະເປັນ ເອີ້ນວ່າຊື່ຂອງ ຫຼືວ່າຫົວຂໍ້ຂອງຕາຕະລາງ ຊຶ່ງໃນໂປຣແກຣມເຂົາເອີ້ນວ່າ field ນະ field ເອີ້ນວ່າ field ລຳດັບ field ວັນທີ field ຊື່ ຫຼືວ່າ field ປະເພດລູກຄ້າ ແລະ field ຜະລິດຕະພັນ. ເຊິ່ງຂໍ້ມູນເຫຼົ່ານີ້ເຮົາຈະໃຊ້ໄດ້ໃນໂປຣແກຣມອື່ນໆນະ ຖືວ່າເຮົາຈະ convert ຫຼືວ່າ import ເຂົ້າໄປໃນໂປຣແກຣມອື່ນກໍສະດວກເນາະ ສະດວກ ຈະສະດວກກວ່າ. ສ່ວນວ່າຖ້າ ຖ້າທ່ານສ້າງຕາຕະລາງໃນຮູບແບບທີສອງນະ ຮູບແບບທີສອງກໍຄືຮູບແບບທີ່ຂ້າພະເຈົ້າໄດ້ທາສີຈັ່ງຊີ້ ຖາມວ່າຖືກຕ້ອງບໍ່? ຄວາມຈິງມັນກໍຖືກຕ້ອງຫັ້ນແຫຼະ ເຮົາສາມາດບັນທຶກຂໍ້ມູນໄດ້ຕາມຄວາມຕ້ອງການຂອງເຮົາຢູ່ເນາະ ແຕ່ວ່າເວລາເຮົາເອົາເຂົ້າໄປລະບົບອື່ນ ເຮົາຈະ import ເຂົ້າໄປລະບົບອື່ນ ຫຼືວ່າ ຈະເອົາເຂົ້າໄປນຳໃຊ້ຢູ່ບ່ອນອື່ນ ມັນກໍຈະຍາກເນາະ. ເພາະສະນັ້ນ ຂ້າພະເຈົ້າຈຶ່ງແນະນຳວ່າ ການສ້າງຕາຕະລາງໃນ Excel ຕ້ອງສ້າງໃນຮູບແບບທີໜຶ່ງນີ້ເນາະ ຖືວ່າເປັນຮູບແບບທີ່ຖືກຕ້ອງ. ຫຼາຍທ່ານຄືຊິຮູ້ແລ້ວເນາະ ກໍບໍ່ເປັນຫຍັງ. ສ່ວນບັນດາທ່ານທີ່ຍັງບໍ່ທັນຮູ້ ເລີ່ມຮຽນ Excel ໃໝ່ ກໍຄວນຮູ້ໄວ້ເນາະ ຕົວນີ້. ເພາະຖ້າທ່ານສ້າງຂໍ້ມູນແບບນີ້ ເມື່ອທ່ານຄີຂໍ້ມູນໄປໄລຍະໜຶ່ງທີ່ມີຂໍ້ມູນເປັນ 100 ລາຍການ ແລ້ວບັດນີ້ຕ້ອງໄດ້ມາປ່ຽນຄືນຈາກຮູບແບບທີສອງນັ້ນເປັນຮູບແບບທີໜຶ່ງ ມັນກໍເປັນເລື່ອງຍາກ ກໍຈະສ້າງຄວາມຫຍຸ້ງຍາກໃຫ້ຕົວທ່ານເອງ. ເພາະສະນັ້ນ ການສ້າງຕາຕະລາງ ສ້າງຖານຂໍ້ມູນເບື້ອງຕົ້ນ ຕ້ອງສ້າງຖືກຕ້ອງຕາມ format ທີ່ລະບົບອື່ນໆເຂົາໃຊ້ກັນຢູ່ເນາະ. ຕົວນີ້ກໍຖືວ່າເປັນການແນະນຳກ່ຽວກັບເລື່ອງການສ້າງຕາຕະລາງ.